ຄລິບນີ້ເຮົາມາເບິ່ງຜົນເສຍຫາຍຈາກນ້ຳຖ້ວມຫວ່າງກີ້ນີ້ເນາະ, ໃຫ້ພາບມັນບັນລະຍາຍ. ສະພາບຄົວທີ່ຖືກນ້ຳພັດເນາະ ກະຢູ່ສະພາບນີ້. ປົກກະຕິຢູ່ແລ້ວນີ້ ພໍນ້ຳພັດມາຈະຕົກຢູ່ຈຸດນີ້. ເຂົ້າໄປເບິ່ງທົ່ງໄຮ່ທົ່ງນາກັນບາດນີ້ ວ່າມັນຊິເສຍຫາຍສ່ຳໃດ. ນີ້ຄືສະພາບສວນໝາກໂມ ເລະປານນີ້ເລີຍ. ຈາກທີ່ເຄີຍເປັນເດີ່ນ ກາຍເປັນໜອງ ຖືກນ້ຳເຊາະມາຈາກຫ້ວຍ ເຊາະເຂົ້າມາຈຸດນີ້ ແລ້ວກໍມານີ້ ລົງທົ່ງນາໄປເລີຍ. ຕົ້ນເຂົ້າຖືກນ້ຳເຊາະດິນມາໃສ່ ຖົມເທກັນໄປເລີຍ. ສະພາບຈາກເປັນເດີ່ນກາຍເປັນໜອງ. ຕົ້ນໄມ້ຖືກນ້ຳເຊາະ ເຫັນແຕ່ຮາກ. ນີ້ ຖືກນ້ຳເຊາະ ນ້ຳທັງຈົນເປັນຮ່ອງເລີຍ. ຕົ້ນໄມ້ຫັກລົງຫຼາຍຕົ້ນ. ສະພາບຮາກໄມ້ຖືກນ້ຳເຊາະຕາມທາງ.